ມີຄົນຢູ່ອາເມລິກາຮູ້ແລ້ວບໍ່ ຈັກບໍ່ລະບໍ່ ຍາທ່ານບຸນມີມານະ? ຂ້າພະເຈົ້າໄປ ເຂົ້າໄປເບິ່ງໃນສະມາຄົມລາວຊາວພຸດ ໄປຮັບຕ້ອນຍາທ່ານບຸນມີ ເອົາໄປສັນເພນຢູ່ບ້ານຫຍັງ ຄືກະທຶກນຶກນອງຢູ່ດຽວນີ້ນະ. ເບິ່ງຄັກໆເດີ ຍາທ່ານບຸນມີເພິ່ນບໍ່ໄປຍ່າງສັນຕິພາບນຳຫຼານມະຫາຈັນດາດອກເດີ. ແນ່ນອນ ເພິ່ນບໍ່ໄປຍ່າງ ເພິ່ນບໍ່ໄປ Walk for Peace ດອກເດີ. ຢາກໃຫ້ພວກ Walk for Peace ໄປ walk ຢູ່ເມັກຊິກນີ້ເດີ ໄປ walk ຢູ່ເມັກຊິກນີ້ ເອົາຄູບາແກ້ວໂຕນັ້ນນະ ກັບຄູບາລາວບາງອົງນະ ໄປ Walk for Peace ຢູ່ເມັກຊິກເດີ. ເອົາໄປຍ່າງແດ່ ຍ່າງເພື່ອສັນຕິພາບຢູ່ ໄປຍ່າງເພື່ອສັນຕິພາບຢູ່ອາເມລິກາ ໄປຢູ່ເມັກຊິກ ຄັນຢາກຍ່າງສັນຕິພາບຫັ້ນນະ. ເຂົາກຳລັງເກີດສົງຄາມກັນຢູ່ຕອນນີ້ ແລະ ອາເມລິກາຈັດການກັບຫົວໜ້າໂຈນຕາຍມັບ ພີ່ນ້ອງ ຕາຍມັບເລີຍເດີ. ເຂົາບໍ່ຈັບ ເຂົາຈັບຕາຍ ອັນນີ້ນະ ເຂົາຈັບຕາຍ ມັນສູ້ແລ້ວເຂົາຈັບຕາຍ. ທາງອາເມລິກາໃຕ້ ທາງເມັກຊິກນີ້ ຫວັ່ນໄຫວກັນຢ່າງໜັກ ຢ້ານເກີດສົງຄາມຢາເສບຕິດບາດນີ້. ອັນນີ້ເປັນຂ່າວດ່ວນໆ ຂ່າວດ່ວນໆທີ່ພີ່ນ້ອງເຫັນ ແຕ່ຂ້າພະເຈົ້າມາສະຫຼຸບໃຫ້. ອາເມລິກາບີບຈົນວ່າເມັກຊິກນີ້ ຖ້າເຈົ້າບໍ່ປາບຢາເສບຕິດ ຢາເສບຕິດຫຼັ່ງໄຫຼມາຈາກປະເທດຂອງເຈົ້ານີ້ນະ ເຈົ້າຂົນຢາເສບຕິດມາຂ້າຄົນອາເມລິກາ ຂົນເຟນຕານິນມາຂ້າຄົນອາເມລິກາ. ໂດນັລ ທຣຳ ປະກາດໃຫ້ຢາເສບຕິດເຟນຕານິນນີ້ນະ ເຂົາຮ້ອງວ່າເປັນອາວຸດ ສະບາຍດີເຕັດ ເປັນອາວຸດ ເປັນອາວຸດຫຍັງ? ເປັນອາວຸດທຳລາຍສູງ. ເຂົາຮ້ອງວ່າ Arme Destruction Massive ແປວ່າຂ້າ ຄັນເອົາມາໃຫ້ຄົນກິນ ຖ້າຄົນກິນ 100 ຄົນ ແປວ່າ 100 ຄົນຕ້ອງເສຍຫາຍ ຕ້ອງກາຍເປັນອັນນ່າ ຊອມບີ້. ຖ້າ 1000 ຄົນກິນກໍ 1000 ຄົນເປັນ. ດັ່ງນັ້ນໃນອາເມລິກາເຮົາຈຶ່ງເຫັນຄົນຫຼັງກົງຄົງຍົງຢູ່ ໂພສຢູ່ນະ ເຂົາຖືກຢາອັນນັ້ນແຫຼະ. ອາເມລິກາຈຶ່ງຕັດສິນໃຈປາບປາມ ປາບປາມຢາເສບຕິດອັນນີ້ ປາບປາມເຄືອຂ່າຍຢາເສບຕິດອັນນີ້. ຖ້າບໍ່ມີອາເມລິການີ້ ຈະບໍ່ມີໃຜແກ້ໄຂບັນຫານີ້ ບໍ່ມີ. ໃນໂລກນີ້ບໍ່ມີໃຜ. ຢູໂຣບກໍບໍ່ມີປັນຍາ. ສົງຄາມທີ່ປະເຊີນໜ້າກັບລັດທິຄອມມິວນິດກໍບໍ່ມີປັນຍາຢູໂຣບ. ຈາກເປັນຄອມມິວນິດ ໂປແລນ ຢູໂກສລາເວຍ ເຊີເບຍ ໂຄຣເອເຊຍ ອັນບາເນຍ ບອສເນຍ ໂຄຣເອເຊຍ ແລ້ວກໍຮອດລິຕົວເນຍ ລາດເວຍ ຣູມາເນຍ ຮັງກາເຣຍ ອອກຈາກຄອມມິວນິດເບິດ ພີ່ນ້ອງໃນຫັ້ນ. ດີໃຈນຳ 30 ປະເທດ 31 ປະເທດອອກຈາກຄອມມິວນິດ. ແມ້ແຕ່ຣັດເຊຍເອງ ໂຊວຽດເອງ ກໍກາຍເປັນຣັດເຊຍ ແຕ່ວ່າເປັນຜະເດັດການ ຍ້ອນບັກປູຕິນບໍ່ຕາຍຊື່ໆ. ຖ້າບັກປູຕິນຕາຍໄປ ຣັດເຊຍຈະບໍ່ເປັນແນວນີ້. ນີ້ ຂຽນເຂົ້າມາເດີພີ່ນ້ອງ ຄອມເມັນທາງເຟສບຸກ ຂ້າພະເຈົ້າຊິອ່ານ. ດັ່ງນັ້ນພີ່ນ້ອງເຫັນແລ້ວ ເຫັນແລ້ວວ່າ ຣັດເຊຍນີ້ ອາເມລິກາຕັ້ງໃຈ ຕັ້ງໃຈໃຫ້ມັນເຮັດ ໃຫ້ມັນເຮັດສຸດໃຈມັນ ສົງຄາມນີ້ນະ ໃຫ້ມັນແກ່ຍາວໄປ. 3 ອາທິດຜ່ານມານີ້ ຢູເຄຣນໄຊຊະນະໄປ 300 ກິໂລແມັດກາເຣແລ້ວ ຍຶດຄືນໂດເນັດ ດອນບັສ ຊາປໍຣິເຊຍ ເຄີເຊັນ ແລະກໍໄຄຣເມຍນີ້ ທະຫານຢູເຄຣນຍຶດໄປບາງບ່ອນ. ຣັດເຊຍປົບປະເທດທີ່ວ່າເປັນມະຫາອຳນາດອັນສອງຂອງໂລກ ອັນດັບສອງຂອງໂລກ ຕ້ອງປົບໃຫ້ປະເທດນ້ອຍໆ. ພີ່ນ້ອງເບິ່ງເອົາເດີ ອາວຸດມັນຕ່າງກັນບໍ່? ຂະໜາດວ່າຢູເຄຣນໄດ້ອາວຸດເກົ່າຂອງອາເມລິກາໄປເດ້ ໄດ້ອາວຸດເກົ່າຂອງເຢຍລະມັນໄປເດ້ ບໍ່ແມ່ນໄດ້ອາວຸດທັນສະໄໝເດ້. ແຕ່ 4 ປີທີ່ຢູເຄຣນເຮັດສົງຄາມກັບຣັດເຊຍນີ້ ຕໍ່ສູ້ ເຊເລັນສກີສະຫຼຸບມື້ວານນີ້ ລາວບອກວ່າ ຂ້ອຍຈຳຄວາມໄດ້ມື້ທຳອິດ ສົງຄາມມື້ວັນທຳອິດ ໄບເດັນບອກໃຫ້ຂ້ອຍວ່າ ລາວ offer ໃຫ້ຂ້ອຍວ່າ ໃຫ້ຂ້ອຍໜີຈາກປະເທດ ໄບເດັນຊິເອົາຍົນເຮລິຄອບເຕີມາຮັບໄປສົ່ງ ຈະຂໍອະນຸຍາດຣັດເຊຍ. ໄບເດັນບໍ່ກ້າປະເຊີນໜ້າຣັດເຊຍໃນຄາວນັ້ນ. ອີຕາທຣຳລາວກໍວ່າ ຖ້າຂ້ອຍເປັນປະທານາທິບໍດີ ບໍ່ມີທາງບັກປູຕິນຊິເຮັດໄດ້. ມາຄິດເບິ່ງແລ້ວກໍແມ່ນອີ່ຫຼີໃດ໋. ຖ້າວ່າຫາກອາເມລິກາຕັດສິນໃຈປົກປ້ອງຢູເຄຣນຄາວນັ້ນ ແມ່ນຕອນອັນໂດນັລ ທຣຳຫັ້ນ ເດັດຂາດ ປູຕິນບໍ່ກ້າເຮັດ. ມາບັດນີ້ ພີ່ນ້ອງ ໄບເດັນບອກໃຫ້ລາວໜີ, ລາວວ່າ ຂ້ອຍບໍ່ຕ້ອງການລົດຊິມາຊ່ອຍຂ້ອຍໜີດອກ. ສະບາຍດີຕຸ້ຍ, ສະບາຍດີເບິດທຸກທ່ານເດີ, ສະບາຍດີໄຊຊະນະ. ລາວບໍ່ຕ້ອງການຢາກໜີ, ລາວຕ້ອງການອາວຸດ, ລາວຕ້ອງການການຕໍ່ສູ້, ລາວຂໍສູ້ຕາຍ, ຈັບກະຈັບ, ໃຫ້ຂ້ອຍໄດ້ສູ້ຊະກ່ອນ. ສອງອະດີດປະທານາທິບໍດີກັບປະທານາທິບໍດີຄົນໃໝ່ ຈັບມືກັນ ຝ່າຍຄ້ານ ແລະ ລັດຖະບານ ຮ່ວມມືກັນຕໍ່ຕ້ານທັງປະຊາຊົນ. ປະຊາຊົນບໍ່ມີອາວຸດກໍເອົານ້ຳມັນມາຫາຍໃສ່ກະປ໋ອງ ໃສ່ຂວດໃສ່ແກ້ວ ໂຍນໃສ່ລົດຖັງເຂົາ. ຜູ້ໃດບໍ່ມີປືນ ບໍ່ມີອາວຸດ ຍ່າງເຂົ້າໄປໃສ່ລົດຖັງ. ຂ້າພະເຈົ້າເຫັນຄວາມກ້າຫານຊານໄຊຂອງປະເທດຢູເຄຣນນີ້ ໂອ້ ເຫຼືອເຊື່ອພີ່ນ້ອງ. 4 ປີຕໍ່ມາ ຣັດເຊຍເປັນຜູ້ພ່າຍແພ້, ໃກ້ຊິພ່າຍແພ້ແລ້ວນີ້, ປົບແລ້ວ ດຽວນີ້ແລ່ນແລ້ວ. ຕັດຕີນໝາຕໍ່ແລ້ວ ທະຫານຣັດເຊຍນັ້ນ. ມື້ຄືນນີ້ກໍຕັດຕີນໝາຕໍ່, ເຂົາຍຶດໄປຫຼາຍບ່ອນ 300 ກວ່າກິໂລແມັດແລ້ວ. ຍຸດທະສາດຂອງຢູເຄຣນນີ້. ແຕ່ວ່າພີ່ນ້ອງເມືອງລາວເຂົາມາຟັງອັນນີ້ ຢ່າຟ້າວຕົກໃຈເດີ, ຢ່າຟ້າວຕົກໃຈ. ເຂົາເຫັນຄົນລາວເຂົາມາຟັງການເມືອງນີ້ຢ້ານ, ສຸດຂີ້ຢ້ານແມ່ນຄົນລາວພີ່ນ້ອງ. ຕົກໃຈຄັນຟັງການເມືອງ ພາກັນປົບໜີເດ້. ຄັນໄດ້ຍິນສຽງການເມືອງປົບໜີ. ຄັນຢ້ານຄົນໄດ້ຍິນກໍໃສ່ຫູຟັງແມ້. ຫຼືວ່າເປີດສຽງຄ່ອຍໆກໍໄດ້. ຊິປົບໄປເຮັດຫຍັງ? ຟັງກໍຕ້ອງຟັງເອົາຄວາມຮູ້ຕົວະ. ຄັນບໍ່ຟັງເອົາຄວາມຮູ້ລະມັນໂງ່. ຊິບອກໃຫ້ ບໍ່ຮູ້ຈັກໃຕ້ ບໍ່ຈັກເໜືອ ບໍ່ຈັກໜ້າ ບໍ່ຈັກຫຼັງ. ຂ້າພະເຈົ້າຖາມເບິດລະ ບໍ່ຮູ້ຈັກຫຍັງ ບໍ່ເຂົ້າໃຈຫຍັງ ບໍ່ໄດ້ຍິນຫຍັງ. ແຕ່ວ່າຍອມ. ສະບາຍດີນ້ອງທະນາພອນ. ຄັນຢາກໄດ້ຂ່າວໆ ຢາກໄດ້ຄວາມຮູ້ ມາຟັງຢູ່ນີ້. ຊິເກັບກຳຂ່າວໆທັງເບິດມາໃຫ້. ນີ້ ດັ່ງນັ້ນພີ່ນ້ອງ ຂໍ້ສະຫຼຸບຂອງປະທານາທິບໍດີທຣຳມື້ວານນີ້ ມັນແປກໃດ໋. ພວກເດໂມແຄຣັດນີ້ໜ້າຫິ້ວເຂົ້າ ຕົບມືກໍບໍ່ຕົບມື. ປາກົດວ່າເສົ້າໝອງ ເພາະວ່າໂດນັລ ທຣຳຈວກເອົາເດ້ ຈວກໃນສະພາເດ້. ລາວສະຫຼຸບຜົນງານເດ້ ຜົນງານ 1 ປີ. ລາວເອົາພວກທີ່ເປັນເຮໂຣນັ້ນເຂົ້າມາຕົບມືໃຫ້. ແລະເລື່ອງການພາສີກໍແມ່ນຫຼຸດພາສີໃດ໋. ແມ່ນບໍ່ ອາມິໂກະ? ບອກແດ່ວ່າຫຼຸດພາສີບໍ່? ຫຼຸດພາສີໄປຫຼາຍຮ້ອຍໃດ໋ ອາດຈະເປັນພັນພຸ້ນໃດ໋. ຫຼຸດພາສີປີນີ້ນະ ບໍ່ໄດ້ຂຶ້ນພາສີໃດ໋. ແລ້ວລາຍໄດ້ອິນຄຳຂອງປີນີ້ນະ ແຕ່ກ່ອນນະ ໄດ້ ສະໄໝໄບເດັນນັ້ນຫຼຸບ ໄດ້ໜ້ອຍ ແຕ່ໂດນັລ ທຣຳເຂົ້າມານີ້ ໄດ້ຫຼາຍພັນລ້ານພີ່ນ້ອງ ເງິນເຂົ້າມາຫຼາຍພັນລ້ານ ການງານກໍດີຂຶ້ນໄດ໋ພີ່ນ້ອງ. ແຕ່ປານນັ້ນ ເຂົາປາບພວກຢາເສບຕິດ ເຂົາປາບພວກອົບພະຍົບທີ່ຫຼັ່ງໄຫຼເຂົ້າມາຜິດກົດໝາຍຫັ້ນ ພວກເດໂມແຄຣັດບໍ່ເຫັນດີນຳ ງຽບເຮັດໜ້າເສົ້າ ຕົບມືກໍບໍ່ຕົບມື ຄັນເວົ້າເລື່ອງໂຕນີ້ນະ. ສະແດງວ່າເຂົາໄດ້ປະໂຫຍດນຳອັນນີ້ ໄດ້ປະໂຫຍດນຳພວກເຂົ້າມາຜິດກົດໝາຍ. ບາດນີ້ເວົ້າເລື່ອງປາບຢາເສບຕິດ ເຂົາກໍເຮັດໜ້າເສົ້າຢູ່ ເຂົາບໍ່ຕົບມື. ເຫັນບໍ່ພີ່ນ້ອງ? ມັນຖາກໜ້າກັນແປນໆໂລດໃນສະພາ ໄປເບິ່ງໂລດ. ຖາກໜ້າກັນແປນໆໂລດ ນ້ອງທະນະພອນ. ເວລາໂດນັລ ທຣຳເວົ້ານັ້ນ ເຂົາຄັດຄ້ານບໍ່ໃຫ້ສົ່ງພວກອັນໂຊມາເລຍກັບ ທີ່ວ່າຕົ້ມເງິນລັດຖະບານ ຫຼອກເງິນລັດຖະບານຕັ້ງຫຼາຍພັນລ້ານນີ້ນະ ຕັ້ງແກ້ງຕັ້ງກົກ ແກ້ງຢາເສບຕິດ ຄາກເຕວຕ່າງໆ ເຂົາຈັບ. ຕັ້ງແຕ່ສະໄໝໄບເດັນ ການຈັບອັນນີ້ບໍ່ມີ. ເປັນຫຍັງບໍ່ມີ? ເພາະວ່າປ່ອຍໃຫ້ເຮັດ. ເຈົ້າເມືອງເຈົ້າແຂວງແຕ່ລະລັດກໍໄດ້ປະໂຫຍດນຳຢາເສບຕິດນີ້ ງົບປະມານເຂົ້າມາສະໜັບສະໜູນຕົວເອງ. ເຂົາຕີແປະຕີແມະ ເອົາເງິນຢາເສບຕິດມາປ້ອນໃຫ້ ໄປລົງຫາສຽງເລືອກຕັ້ງໄດ້. ນ້ຳເພິ່ງເຮືອ ເສືອເພິ່ງປ່າ ໂຈນເພິ່ງລັດຖະບານ ລັດຖະບານເພິ່ງໂຈນໃນຄາວນັ້ນ. ຄົນຜິດກົດໝາຍກໍຢ່າ ຂົນເຂົ້າມາ ມ້າງຮົ້ວເຂົ້າມາ ເພຮົ້ວເຂົ້າມາ. ຕອນນີ້ໂດນັລ ທຣຳສ້າງຮົ້ວສຸດ ເອົາຕາໝາກຈັບໄປຂັ້ນ ເອົາທະຫານໄປປົກປ້ອງໄວ້ ເຂົ້າມາບໍ່ໄດ້. ລາວວ່າ zero immigrant ບາດນີ້ນະ. ແຕ່ວ່າມີບໍ່ ອົບພະຍົບມາ? ມີ ແຕ່ຕ້ອງເປັນອົບພະຍົບທີ່ມາຖືກຕ້ອງຕາມກົດໝາຍ ທີ່ຜ່ານ immigration ຜ່ານກົດໝາຍຈັ່ງມາໄດ້. ແໜ ເຫັນແລ້ວບໍ່ພີ່ນ້ອງ? ນັ້ນ ມັນເປັນແບບນີ້ແຫຼະ. ນັ້ນຂ້າພະເຈົ້າເວົ້າແລ້ວ ຄົນເມືອງລາວນະ ເຂົາເຈົ້າຢ້ານການເມືອງ. ຄັນໄດ້ຍິນສຽງເວົ້າການເມືອງ ເຂົາເຈົ້າປົບໂລດ. ເລີ່ມຕົ້ນກໍຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ. ໄດ້ຍິນສຽງເວົ້າການເມືອງ ໄປເລີຍນະ ປົບເລີຍນະ. ມັນບໍ່ແມ່ນວ່າຢູທູບຫຼືບໍ່ຢູທູບດອກ ເຂົາເຈົ້າຢ້ານ ເຂົາເຈົ້າບໍ່ກ້ານັ່ງຟັງຈົນສຸດ ເຂົາເຈົ້າບໍ່ມີເຫດມີຜົນ. ຄວາມຢ້ານນະ ຕົກໃຈຈົນຫຳຫົດເບິດແຫຼະ ແມ່ນບໍ່ເຕັດ? ບໍ່ແມ່ນ ບໍ່ແມ່ນຫັນມາເຟສບຸກ. ຂ້ອຍກໍອອກຢູທູບຢູ່ທຸກມື້ນັ້ນແຫຼະ ແຕ່ວ່າຄົນລາວຕ້ອງຕິມາວ່າເບິ່ງບໍ່ໄດ້ ຢູທູບມັນເປືອງເງິນ ກໍເລີຍໄລສົດທາງເຟສບຸກໃຫ້ເຫັນນຳ ຜ່ານສື່ສົມຫວັງນີ້ນະ ໃຫ້ເຫັນນຳ. ຜູ້ໃດບໍ່ມີເງິນກໍເບິ່ງທາງສົມຫວັງນີ້ ຜູ້ໃດມີເງິນເບິ່ງຢູທູບກໍເຂົ້າໄປເບິ່ງໄລສົດທຸກມື້. ເດີ ຂ້ອຍລອງເບິ່ງ ຖ້າວ່າຄົນເຂົ້າມາເບິ່ງທາງນີ້ ຂ້ອຍກໍຊິເປີດທາງນີ້. ແຕ່ພວກອາເມລິກາ ພວກຕ່າງປະເທດ ເຂົາບໍ່ມີບັນຫາ ເຂົາເບິ່ງທາງໃດກໍໄດ້ ແຕ່ວ່າເຮັດເພື່ອຄົນເມືອງລາວເນາະ. ດັ່ງນັ້ນ ຢ່າໃຫ້ພີ່ນ້ອງ ຄັນບໍ່ນັ້ນກໍຊິພະຍາຍາມໄລສົດວັນເສົາວັນທິດ. ວັນເສົາວັນທິດນີ້ຊິເອົາຕອນຍາມແລງ ໃຫ້ມັນເປັນຕອນເຊົ້າເຂົາເຈົ້າ ຊິລອງເບິ່ງ ທິດໜຶ່ງ ເສົາກັບທິດ. ຄັນຊິມາໄລສົດທຸກມື້ແບບນີ້ ເຂົາເຈົ້າກໍບໍ່ເບິ່ງຄືເກົ່າບໍ ຫຼືວ່າເປັນຈັ່ງໃດ? ລອງເບິ່ງກ່ອນເນາະ ເບິ່ງຈັກສອງສາມມື້ ວ່າມັນຊິເປັນຈັ່ງໃດ. ໃຫ້ຄອມເມັນມາແດ່ເດີຕຸ້ຍ ໃຫ້ຄອມເມັນມາແດ່ວ່າມັນເບິ່ງດີບໍ່ທາງນີ້ນະ ສຽງດີບໍ່ ໄດ້ຍິນດີບໍ່ ຊັດເຈນບໍ່ ຊັ້ນເດີ. ໂອ້ ຂອບໃຈອາມິໂກເດີ ໄດ້ກາແຟມາ 20 ໂດລາ US Thank you ຂອບໃຈຫຼາຍໆ. ໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ ໃຫ້ກຳລັງໃຈມາເດີ. ຂອບໃຈ Thank you. ດັ່ງນັ້ນ ທ່ານໂດນັລ ທຣຳ ໃນຕອນນີ້ສະຫຼຸບແລ້ວ ສະຫຼຸບແລ້ວເຫັນຊັດເຈນເລີຍ. ຂ້າພະເຈົ້າມາເບິ່ງການສະຫຼຸບຄັ້ງນີ້ນະ ບໍ່ມີແນວໃດຂອງເດໂມແຄຣັດທີ່ດີໃຈນຳເລີຍ. ເຂົາເຈົ້າບໍ່ດີໃຈເລີຍ ບໍ່ດີໃຈວ່າໂດນັລ ທຣຳເຮັດໄດ້ ເສດຖະກິດກໍດີຂຶ້ນ ເງິນກໍໄດ້ຫຼາຍຂຶ້ນ ພາສີກໍຫຼຸດນີ້ນະ. ນັ້ນແຫຼະ ແຕ່ວ່າສຳຄັນວ່າໂດນັລ ທຣຳນີ້ປົກປ້ອງປະຊາຊົນອາເມລິກາ ເອົາປະຊາຊົນອາເມລິກາກ່ອນ. ປະຊາຊົນຂອງໂລກນີ້ອັນດັບສອງ ອັນດັບລອງລົງມາ ແຕ່ອາເມລິກາ first ຖືກຕ້ອງແລ້ວ. ເຫັນບໍ່ລະ? ເຮັດຖືກຕ້ອງແລ້ວ. ເບິ່ງດີສຽງດີ ຂອບໃຈຫຼາຍໆ. ເປັນຄັ້ງທຳອິດທີ່ໄດ້ມາໄລຟ໌ສົດແບບນີ້ເນາະ ເພື່ອໃຫ້ພີ່ນ້ອງໄດ້ເບິ່ງ. ດີໃຈທີ່ວ່າລູກຫຼານເຂົ້າມາເບິ່ງ ເຂົ້າມາຟັງ. ຟັງບໍ່ຕ້ອງເຮັດຫຍັງດອກ ຟັງໂລດ ຟັງໄປ ຈະໄດ້ຮູ້ຈັກຂ່າວຄາວຫຼາຍອັນຫຼາຍວັນເນາະ. ດັ່ງນັ້ນ ປະທານາທິບໍດີອາເມລິການີ້ ຂ້າພະເຈົ້າຈຶ່ງມາສະຫຼຸບວ່າ ຖ້າເຮົາບໍ່ມີສະຫະລັດອາເມລິກາ ປະເດັນໃນມື້ນີ້ເນາະ ເຮົາຈະບໍ່ມີໂອກາດພິກປີ້ນລະບອບຄອມມິວນິດໃນລາວເດັດຂາດ. ເຮົາຈະບໍ່ມີອອກຈາກຜະເດັດການໄດ້ເດັດຂາດ. ເປັນຫຍັງ? ເພາະວ່າອຳນາດນີ້ມັນຫອມຫວນ, ຜົນປະໂຫຍດມັນຫຼາຍມະຫາສານ. ຈີນກໍໄດ້ປະໂຫຍດ, ແກວກໍໄດ້ປະໂຫຍດ, ຣັດເຊຍກໍໄດ້ປະໂຫຍດຈາກລາວນີ້. ພວກມີຢູ່ໃນອຳນາດນີ້ ມັນນັ່ງກິນ, ນັ່ງຂາຍປະເທດ, ນັ່ງທຳລາຍປະເທດ. ຊິໃຫ້ມັນຢາກໜີ, ຊິໃຫ້ມັນຢາກເຊົາໄດ້ບໍ່? ມັນເຊົາບໍ່ໄດ້. ມັນກວ່າຢາເສບຕິດອີກ ອຳນາດນີ້ນະ. ດັ່ງນັ້ນ ບັກທອງລຸນນີ້ນະ, ບັກຜີຫ່ານີ້ນະ, ບັກຜີປອບກິນຕັບມັນນີ້ນະ, ມັນນັ່ງຕາຍຢູ່ໃນອຳນາດ 50 ປີມາແລ້ວ. 50 ປີມາແລ້ວທີ່ມັນເຮັດຄວາມຊົ່ວຄວາມເລວນີ້ນະ, ຂາຍຊາດຂາຍບ້ານຂາຍເມືອງ, ມັນກ່າວຮ້າຍໃສ່ຜູ້ອື່ນ, ມັນບິດເບືອນໃສ່ຜູ້ອື່ນ, ແຕ່ວ່າທີ່ຈິງແລ້ວບັກນີ້ຊົ່ວ.